ປັນຂ່າວທີ່ສັງຄົມໃຫ້ຄວາມສົນໃຈ, ຕຳຫຼວດແຕ່ງຄົນໜຶ່ງປອມຕົວໃສ່ຊຸດທະຫານ ແລ້ວອ້າງຕົວວ່າເປັນຕຳຫຼວດ. ຫຼັງຈາກນັ້ນກໍໄດ້ໃຊ້ປືນໄປຂົ່ມຂູ່ຄົນອື່ນ, ສຸດທ້າຍຖືກປະຊາຊົນລວບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຂ່າວທີ່ໂດ່ງດັງ ແລະ ກາຍເປັນກະແສຢູ່ໃນສື່ສັງຄົມອອນລາຍຂອງລາວ ທີ່ມີຊາຍໜຸ່ມຄົນໜຶ່ງປອມຕົວໃສ່ຊຸດທະຫານ ແລ້ວອ້າງຕົວວ່າເປັນຕຳຫຼວດ. ຫຼັງຈາກນັ້ນກໍໄດ້ໃຊ້ປືນໄປຂົ່ມຂູ່ຄົນອື່ນ, ສຸດທ້າຍຖືກປະຊາຊົນລວບ ແລະ ໃນປັດຈຸບັນນີ້ຜູ້ກ່ຽວກໍຖືກສົ່ງຕົວໄປດຳເນີນຄະດີເປັນທີ່ຮຽບຮ້ອຍ. ກ່ອນອື່ນເຮົາໄປເບິ່ງຄລິບຕົ້ນເລື່ອງຄ່າວໆນີ້ນຳກັນກ່ອນ. ເອົາ ຢ່າລົງເດັກນ້ອຍ ຢ່າຖ່າຍຄລິບ ມີຫຍັງລະເວົ້າມາຕົງ. ເອີ ເຮົາຢ້ານ ເຮົາຢ້ານ ອັນນີ້ ຢ້ານລະຢ້ານ ມຶງມີຫຍັງ ກູຖາມວ່າມີໃສ ກູຕອບກູ ເລີຍແມ່ ປືນນະ ບໍ່ເຮັດຫຍັງ ຜູ້ຍິງກັບຄູ່ກັນ ຍິງຕາຍຢູ່ແລ້ວ. ອັນນີ້ຫຍັງ ຈະເປັນພະນັກງານຫວາ? ຢ້ານຫຍັງ ບໍ່ເຮັດຫຍັງໂຕ ຖາມໂຕຊື່ ໂຕໄປໃສມາ? ເຮົາເຮັດວຽກ ເຮັດວຽກແລ້ວກໍແລ້ວ ໂຕຊິມີໄອ້ຫຍັງ ເອີ ໄອ້ບໍ່ຈອດ ມີແນ່ໂຕຄືບໍ່ຈອດ. ເອົາ ຢ້ານຢູ່ ຢ້ານຫຍັງ ຜູ້ຍິງໂຕຫຼາຍມາ ມາໄປຫຼາຍ ໂຕຊິຢ້ານຫຍັງ ຮະ? ມີຫຍັງກໍເວົ້າດີ ມັນເດັກນ້ອຍ ເຂົ້າໃຈ ໄອ້ບໍ່ຢາກຮູ້ວ່າໂຕໄປໃສມາຄ່ຳຄືນ ໄປວຽກບໍ່ ວຽກໃສ? ເຈົ້າເປັນພະນັກງານ ເອີ ບອກວ່າຖາມເຂົານະ ຈະເປັນ ເອີ ທາງຕຳຫຼວດຢູ່ນີ້ແຫຼະ ກົມກອງນີ້ແຫຼະ ຕຳຫຼວດໃສ? ກົມກອງນີ້ແຫຼະ ທີ່ໄວ້ນີ້ ໄອ້ ມີຊື່ບໍ່? ເບິ່ງ ມີຊື່ດູ ເບິ່ງດີໆ ບໍ່ ນີ້ຂອງຄິດ ອ້າຍຂ້ອຍ ເບິ່ງດີໆ ເບິ່ງດີໆ ເຈົ້າຢ່າແອບອ້າງເດ້ ບໍ່ໄດ້ແອບອ້າງ ພະນັກງານເຊັນພີລາ ພວກຂ້ອຍກັບພະນັກງານຄືກັນ ເອີ ບໍ່ເປັນຫຍັງ ເອົາດີໆ ພີລາໃສ? ເຊັນພີລາຢູ່ປາແຫຼມ ໜອງບົວທອງ ອັນນີ້ຂ້ອຍເປັນພະນັກງານຢູ່ຫັ້ນ ຂ້ອຍເອົາມາປິ່ນ ພະນັກງານຫຍັງ? ອ້າຍຂ້ອຍຢູ່ນີ້ ບ້ານເພິ່ນໄປຫາລົດ ກອງການ ຂຶ້ນບໍລິການເດ້ ເຂົ້າໃຈ ບໍ່ເປັນຫຍັງ ບໍ່ເປັນຫຍັງ ຂ້ອຍກໍມີຄືກັນ ມາເບິ່ງດູປືນນີ້ ມີໜັງສືບໍ່? ເອົາ ບໍ່ ຟັງກ່ອນ ຂ້ອຍຊິໄປໃຫ້ ແຕ່ວ່າໃຫ້ນ້ອງໄປປ່ຽນ ແລ້ວຢ່າປ່ຽນອີ່ຫຍັງ ເຈົ້າເປັນເຈົ້າໜ້າທີ່ຫຍັງ? ອັນນີ້ມັນບໍ່ແມ່ນໂມງລາຊະການ ເຈົ້າຢູ່ໜ່ວຍງານໃດ? ເອີ ເອົາປືນມັນ ເຮັດ ເອົາປືນ ມັນເອົາປືນປອມ ປືນປອມຂູ່ເຂົາ ບໍ່ເຮັດ ບໍ່ເຮັດ ຂໍໂທດ ເອົາປືນເນາະ ເອີ ຂໍໂທດ ເອີ ຂໍໂທດ ຟາດມັນບາດໜຶ່ງ ຈິງມັນ ຟາດມັນບາດໜຶ່ງ ຟາດມັນບາດໜຶ່ງ ເອີ ເຮັດມັນບາດໜຶ່ງ ເອົາມັນເຂົ້າຄຸກເລີຍບໍ່? ຂໍໂທດ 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 ໄລ່ຂູ່ເຂົາ ລົດແມ່ນຫຍັງນີ້? ລົດແມ່ນຫຍັງ? ລົດແມ່ນຫຍັງ? ລົດແຕ່ງ ຂໍໂທດ ຂໍໂທດ ແຈ້ງບ້ານເລີຍນ້ອຍ ແຈ້ງບ້ານມາ ໄປແຈ້ງບ້ານມັນ ເອົານີ້ ຢູ່ບ້ານ ປືນປອມໄປໄລ່ຈີ້ຄູ່ເຂົາ ປືນປອມນະ ປືນປອມນະ ນີ້ນະ ມັນໄປໄລ່ຂູ່ເຂົາ. ແລະທີ່ຜ່ານໄປກໍຈະເປັນຄລິບທີ່ເກີດຂຶ້ນໃນວັນທີ 17 ພຶດສະພາ 2026 ທີ່ຜ່ານມາ ເຊິ່ງຢູ່ໃນຄລິບກໍຈະເຫັນໄດ້ວ່າມີຊາຍໜຸ່ມຄົນໜຶ່ງທີ່ໃສ່ຊຸດທະຫານ ແລ້ວອ້າງຕົວວ່າເປັນເຈົ້າໜ້າທີ່ ຫຼັງຈາກນັ້ນກໍໄດ້ໄປຂົ່ມຂູ່ປະຊາຊົນເນາະ ທີ່ອາຍຸພຽງແຕ່ 16 ປີເທົ່ານັ້ນ ແຕ່ວ່າໂຊກດີທີ່ມີພົນລະເມືອງດີໄປເຫັນເຫດການ ກໍໄດ້ເຂົ້າໄປຊ່ວຍເຄລຍ ແຕ່ວ່າພົນລະເມືອງດີນີ້ກໍມີພິກໄຫວເນາະ ສັງເກດເຫັນໄດ້ວ່າມີບາງຢ່າງຜິດປົກກະຕິ ເພາະວ່າຜູ້ກ່ຽວນັ້ນນະໃສ່ຊຸດທະຫານ ແຕ່ອ້າງຕົວວ່າເປັນຕຳຫຼວດ ເຊິ່ງຫຼັງຈາກນັ້ນບໍ່ດົນເນາະ ພົນລະເມືອງດີຄົນດັ່ງກ່າວກໍໄດ້ເຂົ້າໄປລັອກຕົວເອົາໄວ້ ຫຼັງຈາກນັ້ນກໍໄດ້ແຈ້ງອຳນາດການປົກຄອງບ້ານເພື່ອນຳຕົວຜູ້ກ່ຽວໄປດຳເນີນຄະດີ. ຫຼັງຈາກທີ່ຄລິບດັ່ງກ່າວຖືກເຜີຍແຜ່ອອກໄປ, ຫຼາຍຄົນກໍເຂົ້າໄປສະແດງຄວາມຄິດເຫັນຕ່າງໆນານາ, ຈົນໃນລ່າສຸດເນາະ ພົນລະເມືອງດີດັ່ງກ່າວກໍໄດ້ອອກມາຊີ້ແຈງຕໍ່ກັບເຫດການທີ່ມັນເກີດຂຶ້ນ. ດຽວໄປເບິ່ງຄລິບນີ້ນຳກັນກ່ອນທ່ານຜູ້ຊົມ. ຂໍເບິ່ງຊື່ເບິ່ງຫຍັງ ຂ້ອຍເອະໃຈແຕ່ວ່າເປັນຕຳຫຼວດ ແຕ່ວ່າໃສ່ຊຸດທະຫານຊີ້ນະ ແລ້ວກໍເບິ່ງຊື່ ເອົາເບິ່ງຊື່ເປັນ ຊື່ກໍຊື່ແທ້ຢູ່ ແຕ່ວ່າເປັນໂຮງແຮມ ມັນເປັນຫຍັງວະ ເປັນຊື່ໂຮງແຮມ ຊື່ໂຮງແຮມ ຂ້ອຍເອະໃຈລະ ແມ່ນລະຊີ້ ນ້ອງມັນກໍອີ່ຕົນໄຫ້ ນ້ອງມັນຢ້ານ ຫາກໍ 16 ປີ ໂຕໃຫຍ່ລະລະຊີ້ນະ ຊ່ອຍແດ່ ຊ່ອຍແດ່ ບໍ່ມີໃຜຊ່ອຍ ເພາະບໍ່ມີໃຜກ້າ ບໍ່ແມ່ນຫຍັງນະ ໃຜກໍຢ້ານ ປືນຜູ້ໃດບໍ່ຢ້ານຊີ້ນະ ຂ້ອຍກໍຖາມນັ້ນຖາມນີ້ ຂ້ອຍເຫັນແລ້ວເໜັບໃສ່ແອວນະ ແລ້ວຂ້ອຍກໍໄປກັບໝູ່ ຂ້ອຍກໍຖ່າຍວິດີໂອໄວ້ ບໍ່ແມ່ນຫຍັງ ໃຫ້ມັນເປັນຫຼັກຖານວ່າຊັ້ນຊະ ເວລາເປັນຫຍັງເປັນຫຍັງມາຊີ້ນະ ວ່າເປັນພະນັກງານແທ້ບໍ່ ຫຼືວ່າຕົວະຊີ້ນະ ຂ້ອຍກໍຫາໂອກາດລົມນະ ກົກປາຍສາເຫດ ຂ້ອຍກໍເລີຍ ຄືພາບເຫັນນະ ຂ້ອຍກໍເລີຍລັອກໄວ້ ໃຫ້ໝູ່ຈັບເອົາປືນ ມັນກໍປ້ອງດຶງເອົາປືນ ເຫັນບໍ່ ມືມັນຈະຄວ້າ ຄວ້າເອົາ ທີ່ອັດວິດີໂອເອົາລົງຫັ້ນເນາະ ບໍ່ແມ່ນອີ່ຫຍັງ ແລ້ວກໍຂໍໂທດທາງອັນນ້ອງມັນ ທາງພໍ່ແມ່ອີ່ຫຍັງຫັ້ນແຫຼະ ເຮົາກໍບໍ່ໄດ້ເຈດຕະນາຊິຮ້າຍອີ່ຫຍັງຫັ້ນແຫຼະ ເຮົາກໍເພື່ອເອົາລົງ ຕັກເຕືອນນ້ອງນຸ່ງ ບໍ່ຢາກໃຫ້ເປັນແບບຢ່າງຊີ້ນະ. ພົນລະເມືອງດີຫຼາຍໆຄົນກໍມີຢູ່ບ້ານເຮົາຊີ້ນະ ບາງເທື່ອອາດຊິເຈີແບບຊິຮ້າຍແຮງກວ່ານີ້ ບາງເທື່ອຊິມີບາດເຈັບຫຼາຍກວ່ານີ້ຊີ້ນະ. ເອົາລົງເພື່ອໃຫ້ຕັກເຕືອນ ໃຫ້ບໍ່ຢາກເຮັດຄືລາວຫັ້ນ ໃຫ້ຮູ້ອາຍ ໃຫ້ຮູ້ສຳນຶກວ່າຊັ້ນຊະ ໃຫ້ຮູ້ຢ້ານ. ບ້ານເມືອງເຮົາກໍມີກົດໝາຍຊີ້ນະ ມີແປມີຄືຊີ້ນະ ໃຫ້ຮູ້ຢ້ານແດ່ຊີ້ນະ. ແລະທີ່ຜ່ານໄປກໍຈະເປັນຄລິບຊີ້ແຈງເນາະ ກໍຖືວ່າພົນລະເມືອງດີຄົນນີ້ມີສະຕິຢູ່ເນາະ ໃນການຄວບຄຸມເຫດ ເພາະວ່າລາວກໍບໍ່ໄດ້ເຮັດເກີນກວ່າເຫດຫັ້ນນະ ເຂົ້າໄປຄວບຄຸມເອົາໄວ້ ຫຼັງຈາກນັ້ນກໍແຈ້ງອຳນາດການປົກຄອງບ້ານ ພ້ອມກັບຢ້ຳວ່າບໍ່ຕ້ອງໄປເຮັດແບບນີ້ກັບໃຜອີກ ແລະກໍຝາກເຕືອນບໍ່ຢາກໃຫ້ໃຜເອົາເປັນແບບຢ່າງ. ແລະນອກຈາກນັ້ນເອງ ພົນລະເມືອງດີກໍຍັງໄດ້ຂໍໂທດຄອບຄົວ ແລະກະພໍ່ແມ່ຂອງຕຳຫຼວດແຕ່ງຄົນນັ້ນ ທ່ານຜູ້ຊົມ. ອັນນີ້ຖືວ່າເປັນເລື່ອງທີ່ດີຫຼາຍ ຫຼາຍຄົນກໍເຂົ້າໄປຊົມເຊີຍພົນລະເມືອງດີຄົນດັ່ງກ່າວເນາະ ຂ້າພະເຈົ້າກໍຕ້ອງຂໍຊົມເຊີຍ. ແລະບັດນີ້ເຮົາມາເບິ່ງຊະຕາກຳຕຳຫຼວດແຕ່ງຄົນນັ້ນເນາະ ທີ່ວ່າຖືກຈັບໄປແລ້ວ ເພາະວ່າໃນຕອນນີ້ເຈົ້າໜ້າທີ່ຕຳຫຼວດໄດ້ນຳຕົວໄປດຳເນີນຄະດີເປັນທີ່ຮຽບຮ້ອຍ. ດຽວໄປເບິ່ງຄລິບຈາກປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ເຈົ້າໜ້າທີ່ ປກສ ເມືອງຈັນທະບູລີ ໃຫ້ຮູ້ວ່າ ໃນວັນທີ 16 ພຶດສະພາ 2026 ໄດ້ຮັບແຈ້ງຄວາມວ່າ ມີຄົນຮ້າຍແອບອ້າງເປັນເຈົ້າໜ້າທີ່ໃສ່ຊຸດທະຫານ ປຸ້ນເອົາລົດຈັກປະຊາຊົນຢູ່ບ້ານໂພນຕ້ອງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ພາຍຫຼັງໄດ້ຮັບແຈ້ງຄວາມ, ຄະນະບັນຊາຈຶ່ງໄດ້ແຕ່ງເຈົ້າໜ້າທີ່ໜ່ວຍງານວິຊາສະເພາະ ລົງກວດກາສະຖານທີ່ເກີດເຫດ ແລະ ພົບເຫັນຜູ້ກໍ່ເຫດໜຶ່ງຄົນ ພ້ອມຂອງກາງ ປືນໜຶ່ງກະບອກ, ປືນຢາງ, ເຊິ່ງພົນລະເມືອງດີໄດ້ຊ່ວຍກັນກັກຕົວໄວ້ໄດ້ ຈຶ່ງໄດ້ນຳຕົວເຂົ້າມາກອງຄະດີ ປກສ ເມືອງຈັນທະບູລີ ເພື່ອສືບສວນສອບສວນດຳເນີນຄະດີ. ຜ່ານການສືບສວນສອບສວນຈຶ່ງຮູ້ໄດ້ວ່າ ຜູ້ກໍ່ເຫດຊື່ທ້າວອານຸ ປະຊາຊົນ ບ້ານບໍ່ນາງົວ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງຜູ້ກ່ຽວໄດ້ຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໃນມື້ກໍ່ເຫດເວລາ 22 ໂມງ 30 ນາທີ, ຕົນຈະອອກໄປຊື້ເຄື່ອງໃຫ້ພໍ່ ຈຶ່ງສວຍໂອກາດໃສ່ຊຸດທະຫານພໍ່ ແລະ ໄດ້ຈັບເອົາປືນປອມ, ປືນຢາງອອກໄປພ້ອມ ເພື່ອຈະໄປຈີ້ປຸ້ນເອົາຊັບຂອງຄົນອື່ນ. ຈາກນັ້ນຈຶ່ງໄດ້ຂີ່ລົດຈັກເລາະຕາມເສັ້ນທາງ, ພໍມາຮອດວົງວຽນບ້ານໂພນຕ້ອງ ເມືອງຈັນທະບູລີ, ຈຶ່ງພົບເຫັນເປົ້າໝາຍເປັນເພດຊາຍຂີ່ລົດຈັກມາຄົນດຽວ. ຕົນຈຶ່ງໄດ້ລົງມືເອົາປືນຢາງຈີ້ຊາຍດັ່ງກ່າວ, ພ້ອມທັງຮ້ອງໃສ່ບອກໃຫ້ຈອດລົດ, ແຕ່ຊາຍຄົນດັ່ງກ່າວໄດ້ຂັບຂີ່ລົດໜີ, ຕົນຈຶ່ງໄດ້ຂັບຂີ່ລົດນຳ. ພໍໄປຮອດໜ້າຮ້ານຂາຍເຄື່ອງແຫ່ງໜຶ່ງ, ຊາຍຄົນດັ່ງກ່າວໄດ້ຈອດລົດ ແລະ ໄດ້ຮ້ອງຂໍຄວາມຊ່ວຍເຫຼືອ. ຈາກນັ້ນຈຶ່ງມີພົນລະເມືອງດີອີກສອງຄົນມາຊ່ວຍ ແລະ ກັກຕົວຕົນໄວ້. ທ້າວອານຸຍັງຮັບສາລະພາບຕໍ່ເຈົ້າໜ້າທີ່ວ່າ ຜ່ານມາຕົນເຄີຍລົງມືເຄື່ອນໄຫວປຸ້ນຈີ້ຄົນດຽວມາແລ້ວຫົກຄັ້ງ, ໄດ້ເງິນທັງໝົດ 200,000 ກວ່າກີບ. ປັດຈຸບັນຄະດີດັ່ງກ່າວ ເຈົ້າໜ້າທີ່ໄດ້ເປີດການສືບສວນສອບສວນ ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ ປກສ ເມືອງຈັນທະບູລີ ຂໍສະແດງຄວາມຍ້ອງຍໍຊົມເຊີຍພົນລະເມືອງດີທີ່ມີພິກໄວ ສາມາດກັກຕົວຜູ້ກະທຳຜິດໄວ້ໄດ້ ແລະ ຂໍຝາກເຖິງປະຊາຊົນບັນດາເຜົ່າ ຈົ່ງຮ່ວມແຮງຮ່ວມໃຈກັນ ປະກອບສ່ວນເຂົ້າໃນວຽກງານປ້ອງກັນຄວາມສະຫງົບ ເພື່ອເຮັດໃຫ້ສັງຄົມມີຄວາມສະຫງົບປອດໄພຂຶ້ນຫຼາຍກວ່າເກົ່າ. ແລະ ທີ່ຜ່ານໄປກໍຈະເປັນຄລິບຈາກແຟນເພຈປ້ອງກັນຄວາມສະຫງົບນະຄອນຫຼວງວຽງຈັນເນາະ, ອັນນີ້ກໍຕ້ອງຂອບໃຈໃນຄລິບຈາກເພຈຂອງເພິ່ນ. ກໍຖືວ່າຈົບໄປທ່ານຜູ້ຊົມຂ່າວນີ້ເນາະ ແລະ ຢາກໃຫ້ເບິ່ງເອົາເປັນແບບຢ່າງ. ໃຜທີ່ມີຄວາມຄິດຢາກຈະເຮັດພຶດຕິກຳແບບນີ້ ຢາກຈະຮຽນແບບເນາະ, ສຸດທ້າຍແລ້ວຈຸດຈົບບໍ່ດີປານໃດທ່ານຜູ້ຊົມ. ຈັ່ງໃດກໍຕາມ ຝາກເປັນອຸທາຫອນເນາະ, ທຸກຄົນມີຄວາມຄິດແນວໃດກັບຂ່າວນີ້, ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.